ສະບາຍດີ, ມື້ນີ້ຈະມາສອນເຕັກນິກໃນການຕັດຮູບໃຫ້ເປັນຕົວໜັງສື ຫຼື ຕັດຮູບໃຫ້ເປັນຂໍ້ຄວາມອັນໃດໜຶ່ງເນາະ. ເຊິ່ງເຮົາຕ້ອງມີຮູບໄວ້ກ່ອນ, ຮູບທີ່ເຮົາຕ້ອງການ. ຕົວຢ່າງ, ຂ້າພະເຈົ້າມີຮູບທຸງຊາດລາວແລ້ວເນາະ, ແລ້ວເຮົາຈະຂຽນຂໍ້ຄວາມລົງໄປ. ເຮົາຈະມາເຂົ້າຫາຕົວ A ນີ້ເນາະ, ເຕັກທູນຕົວນີ້ນີ້. ເຮົາກໍຂຽນຂໍ້ຄວາມເນາະ, ເຮົາເລືອກຟອນ ເປັນເລືອກຟອນແບບໃດກໍໄດ້, ແຕ່ໃນນີ້ຂ້າພະເຈົ້າເລືອກເອົາຟອນລາວໄມ້ໜຶ່ງຕົວນີ້ນີ້, ຄລິກແລ້ວກໍຂຽນລົງໄປແບບນີ້ເນາະ, ປັບຂໍ້ຄວາມໃຫ້ເປັນຕົວໃຫຍ່ໆ ນີ້ນະ, ເຮົາກໍຈັບມາວາງ ມາທັບກັບຮູບນີ້, ເຮົາກໍຈັດໃຫ້ມັນຢູ່ເຄິ່ງກາງພໍດີ. ແບບນີ້ເນາະ, ເລືອກເອົາເຊັນເຕີ ເຊັນເຕີ ລວງກວ້າງ ແລະ ລວງສູງ, ກໍໃຫ້ຂໍ້ຄວາມໄປຢູ່ເຄິ່ງກາງເນາະ, ກໍໂອເຄ ແອັບພລາຍໄປ. ຫຼັງຈາກນັ້ນເຮົາກໍມາຈັດຂໍ້ຄວາມນີ້ໄປໃສ່ຈຸດທີ່ເຮົາຕ້ອງການ. ຕົວຢ່າງ ເຮົາຢາກໃຫ້ຮູບຫົວມູນນີ້ຢູ່ເຄິ່ງກາງຂອງຕົວສະຫຼະອາຕົວນີ້ນີ້ເນາະ, ເຮົາກໍປັບຂຶ້ນມາຕື່ມໄດ້ໜ້ອຍໜຶ່ງກໍໄດ້ ແບບນີ້ເນາະ. ຫຼັງຈາກນັ້ນເຮົາກໍເລືອກທັງໝົດນີ້ ແລ້ວກໍໄປຫາເຄື່ອງມືນີ້ເນາະ, ເອີ້ນວ່າອິນເຕີເຟສຕົວນີ້ ຕົວທີສາມນີ້ເນາະ, ແລ້ວກໍຄລິກໃສ່ບາດໜຶ່ງ. ຫຼັງຈາກນັ້ນເຮົາກໍມາຈັບເອົາຂໍ້ຄວາມທີ່ເປັນສີດຳນີ້ອອກໄປ ຖິ້ມໄປເລີຍເນາະ. ແລ້ວມາເບິ່ງສ່ວນຢູ່ລຸ່ມນີ້ ມັນຍັງມີຮ່ອງຮອຍຢູ່ເນາະ ເດ້ ແບບນີ້ເນາະ. ເຮົາຈະໄດ້ຂໍ້ຄວາມທີ່ຕັດເອົາພື້ນຫຼັງເປັນຮູບທຸງຊາດລາວມາຕິດໃສ່ນະ. ນີ້ ຊູມເຂົ້າມາໃກ້ໆ ສີຈະບໍ່ແຕກນະ ຈະມີຄວາມລະອຽດສູງ. ຢາກໄດ້ຂະໜາດເທົ່າໃດກໍໄດ້ເນາະ. ແທນທີ່ເຮົາຈະໄປອອກແບບໃຫ້ມັນຄືນີ້ມັນຍາກ, ເຮົາກໍຕັດປະເອົາເລີຍນະ, ຕັດຕິດເອົາເລີຍ. ນີ້ ເອົາໄປໃຊ້ງານເລີຍເນາະ. ຫຼືຈະເປັນຮູບອື່ນໆກໍໄດ້ຄືກັນເນາະ, ໂດຍການເປີດຮູບເຂົ້າມາ ແລ້ວເຂົ້າຕົວນີ້ ອິມພອດ ນີ້ເນາະ, ແລ້ວກໍໄປຊອກເອົາຮູບ ຕົວຢ່າງນີ້ເນາະ, ເລືອກເອົາຮູບໄຟຕົວນີ້ມາໃສ່ນີ້. ນີ້ ຂ້າພະເຈົ້າຈະ ຕົວຢ່າງຂຽນຄຳວ່າໄຟເນາະ, ແລ້ວເຮົາກໍປັບຂະໜາດໃຫ້ມັນໃຫຍ່ຂຶ້ນ. ຫຼັງຈາກນັ້ນເຮົາກໍດຶງມາໃສ່ນີ້ນະ, ປັບຕົວໃຫຍ່ໆໂລດນະ ແບບນີ້. ເຮົາກໍເລືອກທັງໝົດ ກໍເຮັດຄືເກົ່າເນາະ, ກັບມາຫາອິນເຕີເຟສຕົວນີ້ນີ້ ນີ້ ແລ້ວກໍຄລິກໃສ່ ອັນນີ້ກໍລຶບຖິ້ມໄປເລີຍກໍໄດ້ເນາະ. ຍັງຕົວໜຶ່ງຢູ່ເດ້ນະ. ເຮົາຈະໄດ້ຂໍ້ຄວາມທີ່ເປັນໄຟອອກມາເນາະ. ເດ້ ງ່າຍໆ ກໍລອງເອົາໄປໃຊ້ງານເບິ່ງເນາະ, ນັກອອກແບບ ນັກກຣາຟິກຕ່າງໆ ເປັນວິທີງ່າຍໆ ປະຢັດເວລານະ. ຂໍຂອບໃຈທີ່ຕິດຕາມຊົມວິດີໂອຂອງຂ້າພະເຈົ້າ.